ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວເຊົ້າປະຈຳວັນຈັນ ວັນທີ 23 ມິຖຸນາ 2025 ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍ ຄຳຫຼ້າ ຄັນທະວົງ. ເຈົ້າ ເຊັ່ນເຄີຍ ຂ່າວພາກນີ້ມີຫຼາຍຂ່າວທີ່ໜ້າສົນໃຈນັ້ນ ນຳມາສະເໜີທ່ານຜູ້ຊົມນັ້ນໄດ້ຕິດຕາມຮັບຊົມກັນ. ຈາກນີ້ໄປມາຕິດຕາມຊົມລາຍລະອຽດຂອງຂ່າວ. ມາເລີ່ມກັນທີ່ນາຍົກລັດຖະມົນຕີຢ້ຽມຢາມ ແລະ ພົບປະກັບປະຊາຊົນບ້ານສົບເຕີງ ເມືອງໄຊຈຳພອນ ພ້ອມທັງໄດ້ຕິດຕາມຊຸກຍູ້ການພັດທະນາໂຄງການໄຟຟ້າພະລັງງານລົມທີ່ຕັ້ງຢູ່ແຂວງບໍລິຄຳໄຊ. ໃນວັນທີ 19 ມິຖຸນາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ໂດຍມີທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະນຳຂອງແຂວງ, ເມືອງໄຊຈຳພອນ ແລະ ພາກສ່ວນກ່ຽວຂ້ອງໃຫ້ການຕ້ອນຮັບ. ໂອກາດນີ້ຄະນະຂອງທ່ານນາຍົກລັດຖະມົນຕີໄດ້ລົງຢ້ຽມຢາມບ້ານສົບເຕີງ ເມືອງໄຊຈຳພອນ ແຂວງບໍລິຄຳໄຊ. ພາຍໃນບ້ານມີ 131 ຫຼັງຄາເຮືອນ, 150 ກວ່າຄອບຄົວ, ພົນລະເມືອງ 907 ຄົນ, ຍິງ 449 ຄົນ, ມີຄອບຄົວພົ້ນທຸກກວມ 65 ສ່ວນຮ້ອຍ. ອາຊີບຕົ້ນຕໍຂອງປະຊາຊົນແມ່ນປູກເຂົ້າ ແລະ ລ້ຽງສັດ. ມີສຸກສາລາໜຶ່ງແຫ່ງ, ມີແພດໝໍສາມທ່ານ, ມີໂຮງຮຽນປະຖົມສົມບູນໜຶ່ງແຫ່ງ, ມີນັກຮຽນທັງໝົດ 100 ກວ່າຄົນ. ໂອກາດລົງຢ້ຽມຢາມຄັ້ງນີ້, ນາຍົກລັດຖະມົນຕີໄດ້ໂອ້ລົມຕໍ່ອຳນາດການປົກຄອງ ແລະ ປະຊາຊົນ, ໂດຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ມູນເຊື້ອອັນດີງາມ ແລະ ຜົນສຳເລັດທີ່ປະຊາຊົນພາຍໃນບ້ານສາມາດປະຕິບັດໄດ້ໃນໄລຍະຜ່ານມາ, ພ້ອມທັງມີຄຳເຫັນເນັ້ນໜັກໃຫ້ພ້ອມກັນຮັກສາມູນເຊື້ອອັນດີງາມຂອງຕົນ, ໂດຍສະເພາະມູນເຊື້ອປະຫວັດ, ມູນເຊື້ອຄວາມສາມັກຄີທີ່ຊ່ວຍເຫຼືອເຊິ່ງກັນແລະກັນ, ມູນເຊື້ອດຸໝັ່ນຂະຫຍັນພຽນ, ເອົາໃຈໃສ່ເພີ່ມພູນຜະລິດຜົນ, ໂດຍສະເພາະການປູກ, ການລ້ຽງຕາມທ່າແຮງຂອງບ້ານໃຫ້ຫຼາຍ, ສາມາດກຸ້ມກິນ ແລະ ກາຍເປັນສິນຄ້າ, ພ້ອມກັນປົກປັກຮັກສາ ແລະ ພັດທະນາບ້ານຊ່ອງຂອງຕົນໃຫ້ມີຄວາມສະຫງົບ, ໄດ້ຮັບການພັດທະນາດີຂຶ້ນເປັນກ້າວໆ, ເອົາໃຈໃສ່ຮັກສາສຸຂະນາໄມ, ປ້ອງກັນພະຍາດຕາມລະດູການ, ທຳມາຫາກິນຖືກຕ້ອງຕາມກົດໝາຍ ແລະ ລະບຽບການຂອງບ້ານເມືອງ, ພ້ອມກັນຊຸກຍູ້ສົ່ງເສີມລູກຫຼານຂອງຕົນໃຫ້ໄດ້ເຂົ້າໂຮງຮຽນຕາມເກນອາຍຸ. ພ້ອມນີ້, ນາຍົກລັດຖະມົນຕີຍັງໄດ້ມອບເຄື່ອງຊ່ວຍເຫຼືອຈຳນວນໜຶ່ງ, ເຊິ່ງປະກອບມີອາຫານແຫ້ງ, ເຄື່ອງນຸ່ງຫົ່ມກັນໜາວ, ເຄື່ອງໃຊ້ຂອງສອຍໃນຊີວິດປະຈຳວັນ, ອຸປະກອນການຮຽນ ແລະ ອື່ນໆ ໃຫ້ແກ່ອຳນາດການປົກຄອງບ້ານ ແລະ ແຈກຢາຍໃຫ້ແກ່ປະຊາຊົນຕາມຄວາມເໝາະສົມ. ການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງໄຊຈຳພອນໃນຄັ້ງນີ້, ທ່ານນາຍົກລັດຖະມົນຕີ ແລະ ຄະນະຍັງໄດ້ຕິດຕາມຊຸກຍູ້ການພັດທະນາໂຄງການໄຟຟ້າພະລັງລົມຂອງບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ ທີ່ຕັ້ງຢູ່ແຂວງບໍລິຄຳໄຊ. ໂຄງການໄຟຟ້າພະລັງງານລົມດັ່ງກ່າວ ໄດ້ກວມເອົາສອງແຂວງຄື ແຂວງບໍລິຄຳໄຊ, ໃນນັ້ນທີ່ເມືອງໄຊຈຳພອນ, ເມືອງຄຳເກີດ ແລະ ເມືອງວຽງທອງ, ສ່ວນແຂວງຄຳມ່ວນແມ່ນເມືອງນາກາຍ. ສະເພາະຢູ່ແຂວງບໍລິຄຳໄຊມີຫົກສັນຍາໂຄງການຄື ໂຄງການພະລັງງານລົມເຈືອງເຊິນ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ, ມີກຳລັງຕິດຕັ້ງ 250 ເມກາວັດ, ອາຍຸສຳປະທານ 25 ປີ, ມູນຄ່າໂຄງການ 371 ລ້ານກວ່າໂດລາສະຫະລັດ. ໂຄງການພະລັງງານລົມເຈືອງເຊິນ 2 ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ, ມີກຳລັງຕິດຕັ້ງ 350 ເມກາວັດ, ອາຍຸສຳປະທານ 25 ປີ, ມູນຄ່າໂຄງການ 556 ລ້ານໂດລາສະຫະລັດ. ໂຄງການພະລັງງານລົມພິລາ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ, ມີກຳລັງຕິດຕັ້ງ 500 ເມກາວັດ, ອາຍຸສຳປະທານ 25 ປີ, ມູນຄ່າໂຄງການ 1,151 ລ້ານໂດລາສະຫະລັດ. ໂຄງການພະລັງງານລົມກາລອງ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ, ມີກຳລັງຕິດຕັ້ງ 750 ເມກາວັດ, ອາຍຸສຳປະທານ 25 ປີ, ມີມູນຄ່າໂຄງການ 822 ລ້ານໂດລາສະຫະລັດ. ໂຄງການພະລັງງານລົມຜາຂາວ ຢູ່ເມືອງວຽງທອງ ມີກຳລັງຕິດຕັ້ງ 750 ເມກາວັດ, ກຳລັງດຳເນີນຂັ້ນຕອນສັນຍາພັດທະນາໂຄງການ ແລະ ໂຄງການພະລັງແຮງລົມນ້ຳຕົງ ຢູ່ເມືອງວຽງທອງ ແລະ ເມືອງຈຳພອນ ມີກຳລັງຕິດຕັ້ງ 750 ເມກາວັດ, ກຳລັງດຳເນີນຂັ້ນຕອນສັນຍາພັດທະນາໂຄງການ. ສ່ວນຢູ່ເມືອງນາກາຍ ແຂວງຄຳມ່ວນ ມີສອງສັນຍາໂຄງການຄື ໂຄງການພະລັງງານລົມຈາລໍ ແລະ ໂຄງການພະລັງງານລົມເດີໄຣ ຊຶ່ງສອງໂຄງການດັ່ງກ່າວ ມີກຳລັງຕິດຕັ້ງໂຄງການລະ 500 ເມກາວັດ. ປັດຈຸບັນບັນດາໂຄງການກຳລັງດຳເນີນຂັ້ນຕອນສັນຍາພັດທະນາໂຄງການ. ໃນໂອກາດເຄື່ອນໄຫວຕິດຕາມ ແລະ ຊຸກຍູ້ການພັດທະນາໂຄງການໄຟຟ້າພະລັງງານລົມຢູ່ເມືອງໄຊຈຳພອນໃນຄັ້ງນີ້, ທ່ານນາຍົກລັດຖະມົນຕີຍັງໄດ້ໃຫ້ກຽດເຂົ້າຮ່ວມພິທີເປີດກອງທຶນລົບລ້າງເຮືອນເຄິ່ງຖາວອນ ສຳລັບຄອບຄົວທຸກຍາກຢູ່ແຂວງບໍລິຄຳໄຊ, ພ້ອມທັງຕິດຕາມເບິ່ງຄວາມຄືບໜ້າ ໃນການກໍ່ສ້າງສະຖານີໄຟຟ້າ 220 ກິໂລໂວນ ຂອງໂຄງການພະລັງງານລົມເຈືອງເຊິນ ແລະ ເບິ່ງຄວາມຄືບໜ້າໃນການພັດທະນາໂຄງລ່າງພື້ນຖານດ່ານປະເພນີນ້ຳອອນ, ດ່ານຊາຍແດນລາວ-ຫວຽດນາມຕື່ມອີກ. ພ້ອມດຽວກັນນີ້, ທ່ານນາຍົກລັດຖະມົນຕີກໍໄດ້ພົບປະໂອ້ລົມກັບບັນດາພະນັກງານຫຼັກແຫຼ່ງຂອງທາງແຂວງບໍລິຄຳໄຊ. ວັນທີ 20 ມິຖຸນາ 2025 ທີ່ຫ້ອງວ່າການແຂວງບໍລິຄຳໄຊ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ພົບປະພະນັກງານຫຼັກແຫຼ່ງຂອງແຂວງບໍລິຄຳໄຊ, ເຊິ່ງໄດ້ຮັບຟັງການລາຍງານບາງຜົນສຳເລັດການຈັດຕັ້ງປະຕິບັດວຽກງານຂອງແຂວງ 6 ເດືອນຕົ້ນປີ 2025 ໂດຍທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ, ເຊິ່ງເຫັນວ່າທົ່ວແຂວງຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວ 5 ສ່ວນຮ້ອຍ, ລາຍຮັບສະເລ່ຍໃສ່ຫົວຄົນໄດ້ 1,950 ໂດລາສະຫະລັດຕໍ່ປີ, ການເກັບລາຍຮັບເຂົ້າງົບປະມານໄດ້ 1,684 ຕື້ກວ່າກີບ, ເທົ່າກັບ 77 ສ່ວນຮ້ອຍຂອງແຜນການປີ, ແຜນລາຍຮັບປະຕິບັດໄດ້ 45 ສ່ວນຮ້ອຍຂອງແຜນການປີ, ການຜະລິດເຂົ້ານາແຊງ 1,500 ກວ່າເຮັກຕາ, ໄດ້ຜົນຜະລິດ 6,000 ກວ່າໂຕນ, ເທົ່າກັບ 77 ສ່ວນຮ້ອຍຂອງແຜນການ, ສາມາດສົ່ງອອກຢາງພາລາໄດ້ 55 ພັນກວ່າໂຕນ, ມູນຄ່າເກືອບ 86 ລ້ານໂດລາສະຫະລັດ, ສົ່ງອອກມັນຕົ້ນໄດ້ 200,000 ກວ່າໂຕນ, ມູນຄ່າເກືອບ 32 ລ້ານໂດລາສະຫະລັດ. ການປະຕິບັດບັນດາຄາດໝາຍຕົວຊີ້ວັດດ້ານການພັດທະນາໃນຂົງເຂດສຶກສາ ສາມາດບັນລຸຕາມຄາດໝາຍ, ແຕ່ຍັງບໍ່ມີຄວາມທ້າທາຍ ເປັນຕົ້ນ ອັດຕາການປະລະການຮຽນຂອງນັກຮຽນຊັ້ນຕ່າງໆ, ພື້ນຖານໂຄງລ່າງຈຳນວນໜຶ່ງຖືກອຸທົກກະໄພ, ຊຸດໂຊມ, ຄູສອນບໍ່ພຽງພໍ, ໂດຍສະເພາະສາຍທຳມະຊາດ. ສຳລັບດ້ານສາທາລະນະສຸກໂດຍພື້ນຖານ, ປະຊາຊົນສາມາດເຂົ້າເຖິງທຸກເມືອງ ແລະ ບ້ານ ກໍສາມາດເຂົ້າເຖິງໃນອັດຕາສ່ວນສູງ. ທົ່ວແຂວງມີຄອບຄົວພົ້ນທຸກກວມ 97 ສ່ວນຮ້ອຍ, ບ້ານພົ້ນທຸກກວມ 94 ສ່ວນຮ້ອຍ ແລະ ບ້ານພັດທະນາກວມ 80 ສ່ວນຮ້ອຍ. ໂອກາດນີ້ ນາຍົກລັດຖະມົນຕີກໍໄດ້ມີຄຳເຫັນເຈາະຈີ້ມຕື່ມບາງດ້ານ ເພື່ອໃຫ້ຂະແໜງການກ່ຽວຂ້ອງຂອງແຂວງລາຍງານເພີ່ມເຕີມ ເປັນຕົ້ນ ສະພາບການຄຸ້ມຄອງໂຄງການລົງທຶນໃນຂະແໜງບໍ່ແຮ່, ສະພາບການຄຸ້ມຄອງ ແລະ ກໍ່ສ້າງປັບປຸງເສັ້ນທາງພາຍໃນແຂວງ, ລວມທັງແຜນການສ້າງທາງດ່ວນວຽງຈັນ-ຮ່າໂນ້ຍ, ການແກ້ໄຂບັນຫາຂາດເຂີນຄູສອນ, ການຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າ, ລວມທັງການສົ່ງເສີມການຜະລິດ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນພົບປະໂອ້ລົມຕໍ່ຜູ້ເຂົ້າຮ່ວມ, ໂດຍໄດ້ຍົກໃຫ້ເຫັນສະພາບຄວາມຫຍຸ້ງຍາກ ແລະ ຜົນກະທົບຕ່າງໆ ຈາກປັດໄຈພາຍໃນ ແລະ ຕ່າງປະເທດ ຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ, ລວມເຖິງຄວາມພະຍາຍາມ ແລະ ເອົາໃຈໃສ່ຂອງສູນກາງ, ລັດຖະບານ ແລະ ບັນດາອົງການປົກຄອງທ້ອງຖິ່ນ ຕໍ່ກັບການແກ້ໄຂບັນຫາຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ເພື່ອເຮັດໃຫ້ປະເທດເຮົາສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ຄວາມເຄັ່ງຕຶງທາງດ້ານເສດຖະກິດການເງິນຄ່ອຍໆຜ່ອນຄາຍລົງເປັນກ້າວໆ, ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ ກໍນັບມື້ພົ້ນເດັ່ນຫຼາຍຂຶ້ນ. ນອກນັ້ນ, ທ່ານຍັງສະເໜີແຜນວຽກຈຸດສຸມຂອງລັດຖະບານປີ 2025 ໂດຍສະເພາະແຜນສູ້ຊົນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໃຫ້ປາກົດຜົນເປັນຈິງ, ລວມທັງການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດໃນປີ 2025 ໃຫ້ເປັນຂະບວນການຟົດຟື້ນກວ້າງຂວາງ, ມີເນື້ອໃນ ແລະ ສຳເລັດຕາມແຜນທີ່ວາງໄວ້. ອັນສຳຄັນ, ທ່ານນາຍົກລັດຖະມົນຕີໄດ້ເນັ້ນໜັກໃຫ້ເອົາໃຈໃສ່ໃນຕໍ່ໜ້າຕື່ມບາງດ້ານ ເປັນຕົ້ນ ສືບຕໍ່ປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດໜ້ອຍຖອຍລົງ, ສືບຕໍ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ ແລະ ເປັນສິນຄ້າໃຫ້ຫຼາຍຂຶ້ນ ເພື່ອທົດແທນການນຳເຂົ້າສິນຄ້າ, ສືບຕໍ່ຈັດສັນທີ່ດິນ, ສ້າງອາຊີບຄົງທີ່ ແລະ ຈັດສັນທີ່ຢູ່ອາໄສໃຫ້ປະຊາຊົນ ເພື່ອປັບປຸງຊີວິດການເປັນຢູ່ຂອງເຂົາເຈົ້າໃຫ້ນັບມື້ດີຂຶ້ນ. ເອົາໃຈໃສ່ວຽກງານສະຖິຕິ ແລະ ກຳຮາກຖານໃຫ້ດີ, ມີຄວາມຖືກຕ້ອງ, ໂດຍສະເພາະຂໍ້ມູນພົນລະເມືອງ, ທ່າແຮງ, ຂໍ້ຈຳກັດ ແລະ ສິ່ງທ້າທາຍຕ່າງໆ, ສືບຕໍ່ຈັດຕັ້ງຜັນຂະຫຍາຍດຳລັດວ່າດ້ວຍລົດຂອງລັດເຂົ້າສູ່ລວງເລິກ ໃຫ້ໄດ້ຮັບໝາກຜົນຫຼາຍກວ່າເກົ່າ, ສືບຕໍ່ຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມຄາດໝາຍທີ່ວາງໄວ້, ທັງຈຳກັດການຮົ່ວໄຫຼຂອງງົບປະມານ, ຫັນການເກັບລາຍຮັບສູ່ທັນສະໄໝໃຫ້ຫຼາຍຂຶ້ນ ແລະ ປະຕິບັດແຜນລາຍຈ່າຍຢ່າງເຄັ່ງຄັດ ບົນພື້ນຖານປະຢັດມັດທະຍັດ ແລະ ວຽກງານມີປະສິດທິຜົນ, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິຂອງຄະນະບໍລິຫານງານສູນກາງພັກ, ໂດຍສະເພາະການສ້າງຕັ້ງຕາແສງຢູ່ບັນດາທ້ອງຖິ່ນທີ່ມີເງື່ອນໄຂແລ້ວ, ລວມທັງການປັບປຸງກົງຈັກການຈັດຕັ້ງໃຫ້ເປັນເອກະພາບຕາມສາຍຕັ້ງຂອງສູນກາງ, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ປາກົດຜົນເປັນຈິງ, ກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໃຫ້ມີຄວາມພ້ອມຮອບດ້ານ, ເໝາະສົມກັບເງື່ອນໄຂຕົວຈິງຂອງແຂວງ, ບົນພື້ນຖານປະຢັດມັດທະຍັດ, ເປັນຂະບວນການຟົດຟື້ນ, ມີເນື້ອໃນເລິກເຊິ່ງ, ປຸກລະດົມໄດ້ຈິດໃຈປະຕິວັດ ແລະ ການມີສ່ວນຮ່ວມຂອງທົ່ວສັງຄົມ. ມາຕໍ່ດ້ວຍຂ່າວການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໃນມື້ວັນທີ 20 ມິຖຸນາທີ່ຜ່ານມານີ້, ເຊິ່ງເປັນມື້ທີ 10 ໃນການດຳເນີນກອງປະຊຸມ. ສຳລັບພາກເຊົ້າໃນມື້ທີ 10 ຂອງການດຳເນີນກອງປະຊຸມນັ້ນ ກໍໄດ້ມີການພິຈາລະນາຮ່າງກົດໝາຍສອງສະບັບ, ນັ້ນກໍຄືກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ລວມໄປເຖິງກົດໝາຍວ່າດ້ວຍຊົນລະປະທານ. ວັນທີ 20 ມິຖຸນາ 2025 ເຊິ່ງເປັນມື້ທີ 10 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ. ໃນພາກເຊົ້ານີ້ເປັນການພິຈາລະນາຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ໂດຍການສະເໜີຂອງທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງເຫດຜົນ ແລະ ຄວາມຈຳເປັນໃນການສ້າງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງ. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດໄດ້ສ້າງຂຶ້ນ ແລະ ຖືກຮັບຮອງນຳໃຊ້ໃນປີ 2000 ແລະ ໄດ້ຮັບການປັບປຸງ ແລະ ປະກາດໃຊ້ໃນປີ 2011, ແຕ່ຜ່ານການນຳໃຊ້ມາກໍຍັງເຫັນວ່າມີສິ່ງທີ່ທ້າທາຍຫຼາຍອັນສົມຄວນ. ເນື່ອງຈາກວ່າໄດ້ຮັບການປັບປຸງ ແລະ ນຳໃຊ້ມາໄດ້ຫຼາຍປີແລ້ວ, ເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບປັດຈຸບັນ, ມີຊ່ອງວ່າງທີ່ມີຄວາມສ່ຽງຕໍ່ກັບການຈັດຕັ້ງປະຕິບັດ, ການຮັບປະກັນຄຸນນະພາບ ແລະ ຄວາມປອດໄພຍັງບໍ່ທັນຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງ. ດັ່ງນັ້ນຈຶ່ງຈຳເປັນຕ້ອງໄດ້ມີການປັບປຸງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດໃນຄັ້ງນີ້. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບທຳອິດ ແມ່ນໄດ້ສ້າງຂຶ້ນໃນປີ 2000 ໂດຍຖືກຮັບຮອງຈາກມະຕິຂອງສະພາແຫ່ງຊາດສະບັບເລກທີ 01 ສພສ ລົງວັນທີ 8 ເມສາ ປີ 2000. ພາຍຫຼັງນຳໃຊ້ມາໄດ້ໄລຍະໜຶ່ງ, ໄດ້ມີການປັບປຸງໃໝ່ ໂດຍຖືກຮັບຮອງຈາກສະພາແຫ່ງຊາດສະບັບເລກທີ 07 ລົງວັນທີ 21 ທັນວາ 2011. ຜ່ານການຈັດຕັ້ງປະຕິບັດກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງຄັ້ງທີ 2 ນີ້ ແລະ ລະບຽບການທີ່ກ່ຽວຂ້ອງ ແລະ ອີງໃສ່ການປະເມີນຂອງສາກົນ, ໂດຍສະເພາະແມ່ນການປະເມີນກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບນຳໃຊ້ປັດຈຸບັນ ເຫັນວ່າຍັງມີສິ່ງທ້າທາຍຫຼາຍສົມຄວນ, ເນື່ອງຈາກກົດໝາຍສະບັບດັ່ງກ່າວແມ່ນໄດ້ຮັບການປັບປຸງ ແລະ ນຳໃຊ້ມາຫຼາຍປີແລ້ວ, ຈຶ່ງເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບໃນປັດຈຸບັນ. ບາງເນື້ອໃນຍັງບໍ່ທັນກຳນົດລະອຽດ, ຊັດເຈນ ແລະ ຍັງບໍ່ຄົບຖ້ວນ, ຍັງມີຊ່ອງວ່າງທີ່ມີຄວາມສ່ຽງຕໍ່ການຈັດຕັ້ງປະຕິບັດວຽກງານຮັບປະກັນຄຸນນະພາບ ແລະ ຄວາມປອດໄພ, ຈຶ່ງເຮັດໃຫ້ບໍ່ສາມາດປະຕິບັດວຽກງານທີ່ຈຳເປັນ ແລະ ບັງຄັບໃຊ້ກໍຍັງບໍ່ທັນເຂັ້ມແຂງໜັກແໜ້ນ. ເຊິ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດ ຍັງບໍ່ທັນຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງກັບການຮັບປະກັນຄຸນນະພາບຂອງຢາ ແລະ ຜະລິດຕະພັນການແພດ ຕາມທີ່ໄດ້ກ່າວມານັ້ນ. ສະນັ້ນຈຶ່ງຈຳເປັນຕ້ອງໄດ້ມີການປັບປຸງກົດໝາຍສະບັບດັ່ງກ່າວນີ້ເປັນຄັ້ງທີ 3. ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງປະກອບມີ 12 ພາກ 21 ໝວດ ແລະ 114 ມາດຕາ. ໃນນີ້ໄດ້ຮັກສາໄວ້ສາມມາດຕາ, ປັບປຸງ 53 ມາດຕາ ແລະ ເພີ່ມເຂົ້າໃໝ່ 58 ມາດຕາ. ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານການຢາ ແລະ ຜະລິດຕະພັນການແພດ, ແນໃສ່ເຮັດໃຫ້ກົດໝາຍສະບັບນີ້ສອດຄ່ອງກັບສະພາບປັດຈຸບັນ, ບໍ່ມີຊ່ອງວ່າງທີ່ມີຄວາມສ່ຽງຕໍ່ກັບການຈັດຕັ້ງປະຕິບັດ, ລວມທັງຮັບປະກັນຄຸນນະພາບ ແລະ ຄວາມປອດໄພ. ເຊິ່ງການພິຈາລະນາຄົ້ນຄວ້າໄດ້ມີການປະກອບຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດຕໍ່ກັບຮ່າງກົດໝາຍດັ່ງກ່າວ. ສະມາຊິກສະພາແຫ່ງຊາດໄດ້ສະແດງຄວາມເປັນຫ່ວງ ແລະ ສະເໜີໃຫ້ມີການປັບປຸງບາງເນື້ອໃນ, ບາງຄຳສັບທີ່ຢູ່ໃນຫຼາຍມາດຕາຂອງກົດໝາຍ, ໂດຍສະເພາະກໍແມ່ນມາດຕາ 38 ການນຳໃຊ້ສານເຄມີສຳລັບເຄື່ອງສຳອາງ, ມາດຕາ 59 ການໂຄສະນາຢາ ແລະ ຜະລິດຕະພັນການແພດ, ມາດຕາ 61 ການກຳນົດລາຄາຢາ, ມາດຕາ 62 ການຄວບຄຸມລາຄາຢາ ແລະ ອື່ນໆ. ອັນທີໜຶ່ງ ບາດນີ້ເຮົາມາເບິ່ງດູວ່າ ກ່ຽວກັບການຈຳໜ່າຍຢາ. ຮ້ານຂາຍຢາບ້ານເຮົານີ້ຫຼາຍປະເທດເຮົາ ອອກອະນຸຍາດຖືກແທ້ ທະບຽນຖືກແທ້ ແຕ່ຜູ້ຂາຍຢາພັດບໍ່ແມ່ນຈົບການຢານີ້ ກໍມີອັນຜິດພາດຫຼາຍ ໄດ້ກວດເບິ່ງອັນນີ້ ເຮົາໄດ້ມີມາດຕະການແນວໃດຈັດການຢູ່ໃນກົດໝາຍສະບັບນີ້ ຫຼືວ່າກະຊວງສາທາລະນະສຸກມີມາດຕະການແນວໃດ ລະກາຍເປັນສິນຄ້າທົ່ວໄປ ການຂາຍຢາປັດຈຸບັນ ຜູ້ໃດຂາຍກໍໄດ້ ໃບປັດຕັງນີ້ອອກ ເອົາຊື່ຜູ້ອື່ນມາໃສ່ ລອງເບິ່ງແມ້ ຕົວຈິງເດ້ອັນນີ້ເນາະ ຕົວະບໍ່ໄດ້ເດ້ ອັນນີ້ມີແຕ່ຄວາມຈິງວ່າຊັ້ນຊະ. ຢາກໃຫ້ເບິ່ງຄືນວ່າ ຮ້ານຂາຍຢານີ້ມັນຕ້ອງມີແຕ່ຮ້ານຂາຍຢາ ແລະ ຮ້ານຂາຍເຄື່ອງສຳອາງ ຄວາມເສີມຄວາມສວຍຄວາມງາມ ຫຼືຢາບຳລຸງຕ່າງໆນີ້ ມັນກໍຕ້ອງເປັນຢູ່ໃນຮ້ານຂາຍຢາຈັ່ງຈຳໜ່າຍໄດ້. ຂ້າພະເຈົ້າຄິດວ່າ ອັນໃດທີ່ມີຜົນຕໍ່ສຸຂະພາບຫັ້ນນະ. ຢູ່ໃນມາດຕາ 61 ມາດຕາ 62 ເຫັນວ່າກຳນົດເໝາະສົມ ແລະ ເໝາະສົມ ແລະ ຕ້ອງໄດ້ມີການດັດສົມລາຄາ ແລະ ຄວບຄຸມ ເພື່ອຮັບປະກັນໃຫ້ຈັນຍາບັນການແພດຂອງແພດຂອງໝໍ ແລະກະຂອງພະນັກງານການຢາຂອງພວກເຮົາຫັ້ນ ໂດຍສະເພາະແມ່ນມັນມີບາງລາຄາທີ່ເຫັນວ່າມັນມີຄວາມແຕກຕ່າງກັນຫຼາຍ ລະຫວ່າງການຂາຍຂອງການຢາຂອງພວກເຮົາຫັ້ນ ບາງບ່ອນກໍເອົາລາຄາສູງເກີນໄປ ແລ້ວກໍເຮັດໃຫ້ການຢາການແພດຂອງພວກເຮົານີ້ເນາະ ຂາດສິນລະທຳ ແລະ ຢາກໃຫ້ມີການດັດສົມໃຫ້ເໝາະສົມກັບຄ່າຄອງຊີບ ໂດຍສະເພາະແມ່ນຢາທີ່ເປັນຢານຳໃຊ້ຢູ່ໃນພື້ນຖານຂອງການດຳລົງຊີວິດຂອງປະຊາຊົນ. ນັ້ນກໍຄືບັນຍາກາດຂອງການພິຈາລະນາປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງ. ສ່ວນໃນພາກບ່າຍ ກອງປະຊຸມກໍໄດ້ຄົ້ນຄວ້າພິຈາລະນາຮ່າງກົດໝາຍວ່າດ້ວຍຊົນລະປະທານ, ເຊິ່ງກົດໝາຍປັບປຸງສະບັບນີ້ແມ່ນສະເໜີໂດຍລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ໃນຕອນບ່າຍຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໃນມື້ວັນທີ 20 ມິຖຸນາ 2025 ນີ້ ດຳເນີນພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ. ທີ່ປະຊຸມໄດ້ພິຈາລະນາຮ່າງກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ໂດຍການສະເໜີຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ທ່ານໄດ້ສະເໜີເຖິງເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍສະບັບນີ້ ເພື່ອໃຫ້ສອດຄ່ອງກັບກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ເປັນຕົ້ນ ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງ 2025, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງ 2025, ກົດໝາຍວ່າດ້ວຍການລົງທຶນຂອງລັດ, ກົດໝາຍວ່າດ້ວຍການກໍ່ສ້າງ, ລວມທັງສະພາບຕົວຈິງຂອງປະເທດໃນປັດຈຸບັນ ເພື່ອເຮັດໃຫ້ວຽກງານຊົນລະປະທານໄດ້ຮັບການພັດທະນາໃຫ້ທັນສະໄໝ, ຮັບປະກັນການສະໜອງນ້ຳໃຫ້ແກ່ພື້ນທີ່ທຳການຜະລິດກະສິກຳ, ຫຼຸດຜ່ອນຄວາມເສຍຫາຍຈາກໄພນ້ຳຖ້ວມ ແລະ ໄພແຫ້ງແລ້ງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດສີຂຽວ ແລະ ຍືນຍົງ. ເຖິງແມ່ນວ່າກົດໝາຍຊົນລະປະທານສະບັບເລກທີ 26 ລົງວັນທີ 14 ທັນວາ ປີ 2012 ຊຶ່ງວ່າເປັນເຄື່ອງມືໃນການຄຸ້ມຄອງມະຫາພາກໃນການພັດທະນາຊົນລະປະທານຕາມທ່າແຮງ ແລະ ເງື່ອນໄຂຂອງແຂວງ ກໍຄືເຂດແຄວ້ນ, ເຮັດໃຫ້ລະບົບຊົນລະປະທານມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ສາມາດຕອບສະໜອງໄດ້ຕໍ່ແນວທາງ ແລະ ແຜນນະໂຍບາຍຂອງຊາດ, ເວົ້າລວມ, ເວົ້າສະເພາະ ລະແມ່ນການສະໜອງນ້ຳໃຫ້ແກ່ພື້ນທີ່ການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການຜະລິດເປັນສິນຄ້າແລ້ວກໍຕາມ, ແຕ່ເມື່ອທຽບໃສ່ສະພາບຕົວຈິງໃນປັດຈຸບັນ ເຫັນວ່າຍັງມີບາງເນື້ອໃນຂອງກົດໝາຍວ່າດ້ວຍວຽກງານດັ່ງກ່າວ ຍັງບໍ່ທັນສອດຄ່ອງກັບສະພາບຕົວຈິງໃນປັດຈຸບັນ, ໂດຍສະເພາະແມ່ນອັນທີໜຶ່ງ ລະແມ່ນການກຳນົດນິຍາມກ່ຽວກັບຊົນລະປະທານ ຍັງບໍ່ທັນກວມຮອດການຄຸ້ມຄອງບໍລິຫານການຈັດການນ້ຳຊົນລະປະທານ, ຊຶ່ງເປັນວຽກງານທີ່ສຳຄັນ ແລະ ຈຳເປັນໃນສະພາບປັດຈຸບັນ. ສອງ, ກິດຈະການຊົນລະປະທານຍັງບໍ່ທັນກຳນົດການຄວບຄຸມກວດກາຄຸນນະພາບການກໍ່ສ້າງຊົນລະປະທານ, ຊຶ່ງຖືເປັນໜຶ່ງໃນກິດຈະການທີ່ສຳຄັນຂອງວຽກງານຊົນລະປະທານ. ສາມ, ການກຳນົດທຸກກິດຈະການ ແລະ ຂະຫຍາຍ ແລະ ຂະໜາດຊົນລະປະທານ ລະແມ່ນບໍ່ທັນສອດຄ່ອງກັບທິດນຳໃນວຽກງານສາມສ້າງ, ເນື່ອງຈາກຂັ້ນແຂວງບໍ່ມີສ່ວນຮ່ວມໃນການຈັດຕັ້ງປະຕິບັດວຽກງານດັ່ງກ່າວເທົ່າທີ່ຄວນ. ຜ່ານການຮັບຟັງການສະເໜີຂອງທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່ຽວກັບການປັບປຸງຮ່າງກົດໝາຍວ່າດ້ວຍຊົນລະປະທານ, ໂດຍທ່ານໄດ້ຍົກໃຫ້ເຫັນກ່ຽວກັບເຫດຜົນຄວາມຈຳເປັນ, ຂັ້ນຕອນຂອງການປັບປຸງ, ເນື້ອໃນຕົ້ນຕໍ ແລະ ຄາດຄະເນຜົນໄດ້ຮັບຂອງການປັບປຸງຮ່າງກົດໝາຍຕໍ່ກອງປະຊຸມແລ້ວ, ທ່ານປະທານກອງປະຊຸມ ແລະ ບັນດາສະມາຊິກສະພາແຫ່ງຊາດກໍໄດ້ສະແດງຄວາມຊົມເຊີຍຕໍ່ກັບກະຊວງກະສິກຳ ແລະ ສິ່ງແວດລ້ອມ, ກໍຄືຄະນະຮັບຜິດຊອບປັບປຸງກົດໝາຍສະບັບນີ້. ການປັບປຸງຮ່າງກົດໝາຍຊົນລະປະທານມີຄວາມສຳຄັນ ແລະ ມີຄວາມຈຳເປັນຫຼາຍ, ດັ່ງນັ້ນ ຈຶ່ງມີສະມາຊິກສະພາແຫ່ງຊາດຫຼາຍທ່ານໄດ້ສະເໜີໃຫ້ມີການປັບປຸງຄືນບາງຄຳສັບ, ບາງເນື້ອໃນ ທີ່ຍັງເຫັນວ່າບໍ່ທັນຄົບຖ້ວນ ແລະ ຮັດກຸມຕໍ່ກັບມາດຕາຕ່າງໆຂອງກົດໝາຍ ເຊັ່ນ ມາດຕາ 24 ການປະມູນໂຄງການກໍ່ສ້າງຊົນລະປະທານ, ມາດຕາ 30 ສິດ ແລະ ໜ້າທີ່ ແລະ ຄວາມຮັບຜິດຊອບຂອງຄະນະຮັບຜິດຊອບຂອງໂຄງການກໍ່ສ້າງຊົນລະປະທານ, ມາດຕາ 45 ເຂດສະຫງວນຊົນລະປະທານ ແລະ ອື່ນໆ. ມັນພົວພັນກັບການກຳນົດຢູ່ໃນມາດຕາ 14 ຊຶ່ງວ່າກຳນົດຢູ່ໃນມາດຕາ 14 ນີ້ ແມ່ນກ່ຽວກັບການດຳເນີນຂັ້ນຕອນຂອງການເຮັດວຽກຂອງໂຄງການຕ່າງໆ ເພາະວ່າຢູ່ໃນນີ້ມັນມີສອງຂັ້ນຕອນ, ໜຶ່ງ ຂັ້ນຕອນທີ່ວ່າສຶກສາເບື້ອງຕົ້ນເນາະ ກໍວ່າ pre-feasibility study ຫັ້ນ ໂຕນີ້ຫັ້ນນະ ກັບໂຕສຶກສາຄວາມເປັນໄປໄດ້. ໂຕນີ້ນີ້ ໃນກໍລະນີໂຕນີ້ແມ່ນການກໍ່ສ້າງໃໝ່ນີ້ ຂ້າພະເຈົ້າເຂົ້າໃຈວ່າດຳເນີນຕາມຂັ້ນຕອນນີ້. ແຕ່ວ່າຂັ້ນຕອນທີ່ເຮົາຂຽນຢູ່ ຄັນຖ້າວ່າການຟື້ນຟູ ແລະ ການສ້ອມແປງ ບໍ່ຄວນມີຂັ້ນຕອນທີ່ວ່າສຶກສາເບື້ອງຕົ້ນນີ້. ຄັນຖ້າເຮົາກຳນົດຈັ່ງຊີ້ນີ້ ເສຍເວລາໄປ 4 ເດືອນ 5 ເດືອນ ພວກເຮົາບໍ່ມີໂອກາດໄດ້ເຮັດວຽກ. ຂ້າພະເຈົ້າຄືວ່າຢາກໃຫ້ຕັດຂັ້ນຕອນໂຕນີ້ອອກເນາະ. ມາດຕາ 22 23 24 ແລະ 25 ນີ້ ຂ້າພະເຈົ້າຄິດວ່ານີ້ຢູ່ໃນກົດໝາຍການລົງທຶນໄດ້ລະບຸລະອຽດແລ້ວ. ການສຳຫຼວດອອກແບບຕອນເອົາເຂົ້າໃນແຜນນັ້ນ ມັນຢູ່ໃນກົດໝາຍການລົງທຶນ. ທຸກໆກິດຈະການ, ທຸກໆການລົງທຶນຂອງລັດຕ້ອງນຳເຂົ້າແຜນ. ເຮົາມາຂຽນຊັ້ນນະ ແມ່ນຕົວຊ້ຳຊ້ອນ. ຂ້າພະເຈົ້າສະເໜີວ່າ ໂຕໃດມັນຢູ່ໃນກົດໝາຍການລົງທຶນແລ້ວ ເຮົາບໍ່ຄວນຈະມາກຳນົດຊະອີກ. ມັນບໍ່ແມ່ນແຕ່ຊົນລະປະທານ, ອັນອື່ນເຂົາກໍຕ້ອງໄດ້ເອົາເຂົ້າແຜນການລົງທຶນຂອງລັດໝົດ ນີ້ ຕ້ອງໄດ້ຮັບການອະນຸມັດ. ອັນນີ້ໜຶ່ງ, ອັນນີ້ ສຳລັບມາດຕາທີ 25 ຫັ້ນ ເງື່ອນໄຂຂອງຜູ້ປະມູນ ຂ້າພະເຈົ້າຄິດວ່າເຮົາບໍ່ຄວນກຳນົດໃສ່ໃນກົດໝາຍໄດ້ບໍ່? ໃຫ້ເປັນລະບຽບສະເພາະ. ບັດເຮົາຢາກປ່ຽນແປງເດຊັ້ນ ການຂະຫຍາຍຕົວມັນຂຶ້ນກັບການຂະຫຍາຍຕົວຂອງເສດຖະກິດສັງຄົມຫັ້ນນະ ມັນຄວນຈະແມ່ນລະບຽບຕ່າງຫາກ. ຄັນເຮົາກຳນົດແນວນີ້ ເຮົາຈະເຮັດໂຄງການນ້ອຍໆກໍບໍ່ໄດ້ເດ້ ຄັນບໍ່ຄົບຖ້ວນ. ຊົນນະບົດຫ່າງໄກສອກຫຼີກມັນບໍ່ຍືດຫຍຸ່ນ. ສະນັ້ນ ຂ້າພະເຈົ້າຄິດວ່າຄວນກຳນົດເປັນລະບຽບຕ່າງຫາກ. ກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານຊົນລະປະທານ ປະກອບມີ 13 ພາກ, 8 ໝວດ, 86 ມາດຕາ. ໃນນີ້ປັບປຸງໃໝ່ 55 ມາດຕາ, ສ້າງໃໝ່ 29 ມາດຕາ ແລະ ຮັກສາໄວ້ຕາມເດີມສອງມາດຕາ. ຖ້າກົດໝາຍສະບັບນີ້ຖືກຮັບຮອງ ແລະ ປະກາດໃຊ້ ຈະໄດ້ເຮັດໃຫ້ມີຄວາມສອດຄ່ອງກັບກົດໝາຍ, ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ແລະ ສະພາບຕົວຈິງຂອງປະເທດ, ທັງສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໄດ້ດີຂຶ້ນ, ເປັນບ່ອນອີງທາງດ້ານນິຕິກຳທີ່ເປັນລະບົບໃນການຄຸ້ມຄອງ, ຕິດຕາມ, ກວດກາ ແລະ ພັດທະນາຊົນລະປະທານ ຕາມການແບ່ງຂັ້ນຄຸ້ມຄອງກິດຈະການຊົນລະປະທານ ແຕ່ສູນກາງລົງຮອດທ້ອງຖິ່ນ, ຮັບປະກັນຄວາມປອດໄພຂອງເຂື່ອນ ແລະ ອ່າງເກັບນ້ຳຊົນລະປະທານຫຼາຍຂຶ້ນກວ່າເກົ່າ ແລະ ອື່ນໆ. ຄະນະບໍລິຫານງານສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກ ໄດ້ຈັດກອງປະຊຸມຄັ້ງທີ 7 ຂອງຕົນຂຶ້ນໃນວັນທີ 19 ມິຖຸນາ 2025 ຢູ່ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ. ກອງປະຊຸມໂດຍການເປັນປະທານຂອງສະຫາຍ ວັນຕະລາ ລັກນຸດ ຄະນະບໍລິຫານງານສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກ, ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ແລະ ສະຫາຍນາງ ອະລິຍະວັນ ອັກຄະວົງ ຮອງປະທານສູນກາງສະຫະພັນກຳມະບານລາວ, ບັນດາແຂກ ແລະ ສະມາຊິກສະຫະພັນກຳມະບານ. ສະຫາຍ ວັນຕຸລາ ຮັກນຸດ ໄດ້ຂຶ້ນສະເໜີຮ່າງບົດລາຍງານການເມືອງຂອງສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກຄັ້ງທີ 7 ໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຂາດຕົກບົກຜ່ອງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງຕໍ່ໜ້າປີ 2025 ຫາປີ 2029 ສະແດງອອກໄດ້ເອົາໃຈໃສ່ວຽກງານປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ເອົາໃຈໃສ່ການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ຂະບວນການກິລາ, ອະນາໄມ, ຫ້ອງການ, ແລະ ປົກປັກຮັກສາຄວາມສະຫງົບໃນສຳນັກງານ, ສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກ ໄດ້ເປັນເຈົ້າການປຸກລະດົມ ຊຸກຍູ້ບັນດາຮາກຖານກຳມະບານ ນຳພາການຈັດຕັ້ງປະຕິບັດຂໍ້ແຂ່ງຂັນຕິດພັນກັບຂະບວນການຕ່າງໆເປັນຢ່າງດີ, ໂດຍສະເພາະຂະບວນການປະຕິບັດມາດຕະການສະກັດກັ້ນ, ປ້ອງກັນ, ຄວບຄຸມ ແລະ ແກ້ໄຂພະຍາດໂຄວິດ-19, ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ແລະ ຂະບວນການອື່ນໆ. ຄຽງຄູ່ກັນນັ້ນ ຍັງໄດ້ເອົາໃຈໃສ່ເຄື່ອນໄຫວເຮັດວຽກວິຊາສະເພາະຂອງກົມ, ຫ້ອງການ, ວາລະສານ, ໜັງສືພິມ, ມີຜົນສຳເລັດຕາມລະດັບຄາດໝາຍ, ໂດຍສຸມໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ, ແຜນພັດທະນາວຽກງານໂຄສະນາອົບຮົມຮອດປີ 2025 ຢ່າງເປັນຂະບວນຟົດຟື້ນ, ໄດ້ສ້າງ, ປັບປຸງ ແລະ ພິມຈຳໜ່າຍເອກະສານໃນຂົງເຂດວຽກງານການເມືອງ, ແນວຄິດ, ວຽກງານອົບຮົມ, ກໍຄືບັນດາເອກະສານກອງປະຊຸມຄົບຄະນະບໍລິຫານງານສູນກາງພັກແຕ່ລະຄັ້ງ, ບັນດາມະຕິຄຳສັ່ງແຕ່ລະໄລຍະ, ພ້ອມທັງເປັນເຈົ້າການຜັນຂະຫຍາຍອອກຄຳແນະນຳ ແລະ ເອກະສານຕ່າງໆ ໃນການຈັດຕັ້ງປະຕິບັດໃຫ້ບັນດາອົງຄະນະພັກຂັ້ນຕ່າງໆ ຕາມພາລະບົດບາດ, ຕາມການມອບໝາຍຂອງຂັ້ນເທິງ, ປະສານສົມທົບກັບອົງການຈັດຕັ້ງຂັ້ນຕ່າງໆ ທັງສູນກາງ ແລະ ທ້ອງຖິ່ນ, ຈັດຕັ້ງການໂຄສະນາ, ປາຖະກະຖາ, ຝຶກອົບຮົມ ແລະ ຕິດຕາມເກັບກຳສະພາບແນວຄິດ, ຫາງສຽງສັງຄົມ, ປັບປຸງ ແລະ ພັດທະນາວຽກງານຂໍ້ມູນຂ່າວສານ ເປັນຕົ້ນ ເວັບໄຊ, ລະບົບອີເລັກໂຕນິກຢ່າງກວ້າງຂວາງກວ່າເກົ່າ. ກອງປະຊຸມຄົບຄະນະຄັ້ງປະຖົມມະເລີກຂອງຄະນະບໍລິຫານງານສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກ ໄດ້ເປັນເອກະພາບເລືອກເອົາ ສະຫາຍ ວັນລາຕີ ຄຳວານວົງສາ ເປັນປະທານຄະນະບໍລິຫານງານ, ສະຫາຍ ພູວັນ ສຸວັນ ເປັນຮອງປະທານ, ສະຫາຍ ລິດສະໄໝ ເພັງສະຫວັນ ເປັນຮອງປະທານ ແລະ ເປັນປະທານກວດກາ, ສະຫາຍ ນາງ ຄຳພັດ ຄູນວິທອງ ເປັນຮອງປະທານກວດກາ. ກະຊວງຍຸຕິທຳໄດ້ຈັດກອງປະຊຸມວຽກງານປະຕິບັດຄຳຕັດສິນຂອງສານປະຈຳປີ 2024 ໂດຍການເປັນປະທານຂອງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ, ໂດຍມີບັນດາຮອງລັດຖະມົນຕີ, ຮອງປະທານສານປະຊາຊົນສູງສຸດ, ຫົວໜ້າກົມ, ຮອງກົມ, ພ້ອມດ້ວຍບັນດາຄະນະກອງ, ຄະນະຂະແໜງປະຕິບັດຄຳຕັດສິນຂອງສານທົ່ວປະເທດເຂົ້າຮ່ວມ. ທ່ານ ສຸລິຍາ ສີດາວົງ ຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ ໄດ້ຂຶ້ນຜ່ານບົດລາຍງານຕີລາຄາສະພາບການປະຕິບັດຄຳຕັດສິນຂອງສານວ່າ ໃນປີ 2024 ອົງການປະຕິບັດຄຳຕັດສິນຂອງສານໄດ້ຮັບຄຳຕັດສິນທັງໝົດ 9,800 ກວ່າເລື່ອງ, ໃນນັ້ນຄະດີແພ່ງ 1,400 ກວ່າເລື່ອງ, ອາຍາ 8,300 ກວ່າເລື່ອງ, ຢາເສບຕິດ 5,000 ກວ່າເລື່ອງ, ສາມາດປະຕິບັດສຳເລັດ ແລະ ປິດການປະຕິບັດ 200 ກວ່າເລື່ອງ, ຄະດີແພ່ງ 996 ເລື່ອງ, ອາຍາ 1,200 ກວ່າເລື່ອງ, ຢາເສບຕິດ 674 ເລື່ອງ, ໂຈະການປະຕິບັດ 781 ເລື່ອງ, ຄະດີແພ່ງ 51 ເລື່ອງ, ອາຍາ 730 ເລື່ອງ, ຢາເສບຕິດ 346 ເລື່ອງ, ສົ່ງສຳນວນຄະດີໃຫ້ອົງການໄອຍະການ 86 ເລື່ອງ, ຄະດີແພ່ງ 62 ເລື່ອງ, ອາຍາ 24 ເລື່ອງ, ຢາເສບຕິດ 6 ເລື່ອງ. ສຳລັບ 5 ເດືອນຕົ້ນປີ 2025 ໄດ້ຮັບຄຳຕັດສິນທັງໝົດ 3,100 ກວ່າເລື່ອງ, ໃນນັ້ນຄະດີແພ່ງ 627 ເລື່ອງ, ອາຍາ 2,500 ກວ່າເລື່ອງ, ຢາເສບຕິດ 1,400 ກວ່າເລື່ອງ, ປະຕິບັດສຳເລັດ ແລະ ປິດການປະຕິບັດ 948 ເລື່ອງ, ຄະດີແພ່ງ 441 ເລື່ອງ, ອາຍາ 507 ເລື່ອງ, ຢາເສບຕິດ 290 ເລື່ອງ, ໂຈະການປະຕິບັດ 466 ເລື່ອງ, ຄະດີແພ່ງ 41 ເລື່ອງ, ອາຍາ 425 ເລື່ອງ, ຢາເສບຕິດ 288 ເລື່ອງ. ປັດຈຸບັນມີຄຳຕັດສິນທີ່ພວມປະຕິບັດທັງໝົດ 59,700 ກວ່າເລື່ອງ, ໃນນັ້ນຄະດີແພ່ງ 10,500 ກວ່າເລື່ອງ, ອາຍາ 49,200 ກວ່າເລື່ອງ, ຢາເສບຕິດ 27,700 ກວ່າເລື່ອງ. ແຍກສະຖິຕິໃຫ້ເຫັນນັບແຕ່ເດືອນພຶດສະພາ 2024 ຫາພຶດສະພາ 2025 ເຊິ່ງໄລຍະສ້າງຕັ້ງກອງ ແລະ ຫ້ອງການປະຕິບັດຄຳຕັດສິນສານໄດ້ 1 ປີ, ເຊິ່ງ 5 ກອງ ແລະ 11 ຫ້ອງ ໄດ້ຮັບຄຳຕັດສິນຂອງສານຈຳນວນ 5,900 ກວ່າເລື່ອງ, ມີຄະດີແພ່ງ 1,100 ກວ່າເລື່ອງ, ອາຍາ 4,700 ກວ່າເລື່ອງ, ຢາເສບຕິດ 2,600 ກວ່າເລື່ອງ, ປະຕິບັດສຳເລັດ ແລະ ປິດການປະຕິບັດ 1,200 ກວ່າເລື່ອງ, ຄະດີແພ່ງ 770 ເລື່ອງ, ອາຍາ 480 ເລື່ອງ, ຢາເສບຕິດ 236 ເລື່ອງ, ໂຈະການປະຕິບັດ 624 ເລື່ອງ. ໄດ້ຕິດຕາມອົງການປະຕິບັດຄຳຕັດສິນຂອງສານທ້ອງຖິ່ນ ນຳເອົາຄຳຕັດສິນຂອງສານມາປະຕິບັດສຳເລັດ 2,200 ກວ່າເລື່ອງໃນປີ 2024 ແລະ 948 ເລື່ອງໃນ 5 ເດືອນຕົ້ນປີ 2025, ມອບເງິນໃຫ້ຄູ່ຄວາມທັງໝົດ 354 ຕື້ກວ່າກີບ, 87 ລ້ານກວ່າບາດ, 3 ລ້ານກວ່າໂດລາສະຫະລັດ, 96 ພັນຢວນ, ມອບເງິນອາກອນເຂົ້າງົບປະມານໃຫ້ລັດທັງໝົດ 3 ຕື້ກວ່າກີບ, 41,500 ບາດ, ມອບເງິນປັບໃໝອາຍາທົ່ວປະເທດທັງໝົດ 6 ຕື້ກວ່າກີບ, ມອບເງິນປັບໃໝຢາເສບຕິດທັງໝົດ 13 ຕື້ກວ່າກີບ, ໄດ້ກວດກາຂຶ້ນບັນຊີຊັບສິນທີ່ສານຕັດສິນຮີບ ຫຼື ໃຫ້ລັດຄຸ້ມຄອງ ມີທີ່ດິນ 14 ຕອນ, ເຮືອນແປດຫຼັງ, ບ້ານພັກສອງຫຼັງ, ລົດໃຫຍ່ 120 ຄັນ, ລົດຈັກ 1,319 ຄັນ, ເຮືອເຈັດລຳ, ລົດອີແຕນໜຶ່ງຄັນ, ຄຳ 28.8 ກຣາມ, ພັນທະບັດ 200 ລ້ານກີບ ແລະ ຊັບສິນອື່ນໆ. ເມືອງດາກຈຶງຈະສູ້ຊົນເຮັດໃຫ້ການສົ່ງອອກສິນຄ້າບັນລຸ 145 ຕື້ກີບ ໃນໄລຍະ 5 ປີ ກໍຄືແຕ່ປີ 2025 ຫາປີ 2029. ທ່ານ ສົມພອນ ສາຍສຸວັນ ຮອງເຈົ້າເມືອງດາກຈຶງ ໄດ້ລາຍງານໃຫ້ຮູ້ເມື່ອບໍ່ດົນມານີ້ວ່າ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມພາຍໃນເມືອງ ກໍຄືການສົ່ງອອກສິນຄ້າໃນ 5 ປີຕໍ່ໜ້າ ບັນລຸໄດ້ຕາມແຜນການທີ່ວາງໄວ້, ເມືອງດາກຈຶງຕ້ອງສືບຕໍ່ປັບປຸງ ແລະ ພັດທະນາພື້ນຖານໂຄງລ່າງ, ໂດຍສະເພາະແມ່ນເສັ້ນທາງ ໃຫ້ສາມາດເຊື່ອມໂຍງພາຍໃນ, ພາກພື້ນ ແລະ ສາກົນ ເພື່ອອຳນວຍຄວາມສະດວກໃຫ້ແກ່ການຜະລິດ, ການບໍລິການ, ການຄ້າ, ການລົງທຶນ ແລະ ການທ່ອງທ່ຽວ. ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດກະສິກຳທີ່ເປັນທ່າແຮງ ຕິດພັນກັບການປຸງແຕ່ງຜົນຜະລິດກະສິກຳ ຕາມທີ່ເສດຖະກິດພູມປັນຍາຫັນເປັນອຸດສາຫະກຳ ແລະ ທັນສະໄໝ ເພື່ອສ້າງຄວາມຫຼາກຫຼາຍ ແລະ ສ້າງມູນຄ່າເພີ່ມຂອງການຜະລິດສິນຄ້າ, ສົ່ງເສີມຫັດຖະກຳຈັກສານ, ຕ່ຳແຜ່ນແພຊົນເຜົ່າທີ່ເປັນເອກະລັກ, ຫົວໜ່ວຍທຸລະກິດຂະໜາດນ້ອຍ ແລະ ກາງ, ສ້າງກົນໄກ ແລະ ຕ່ອງໂສ້ການຜະລິດ, ຈັດຕັ້ງກຸ່ມ ແລະ ສະຫະກອນການຜະລິດຢ່າງເປັນລະບົບ, ຍູ້ແຮງການຄ້າໃຫ້ເຂົ້າສູ່ລະບົບ ແລະ ກາຍເປັນຕ່ອງໂສ້ຕົ້ນຕໍ ເພື່ອກະຕຸ້ນການເຕີບໂຕທາງດ້ານເສດຖະກິດ, ເປັນຖານລາຍຮັບງົບປະມານທີ່ໝັ້ນຄົງ ແລະ ຍືນຍົງ, ຫັນການຜະລິດກະສິກຳຕາມທິດກະສິກຳສາມຂັ້ນຄື ສະອາດ, ຜະລິດເປັນກຸ່ມ, ຫຼຸດຜ່ອນການເພິ່ງພາທຳມະຊາດ ແລະ ຍົກສະມັດຕະພາບການຜະລິດໃຫ້ສູງຂຶ້ນ, ສະໜອງອຸປະກອນ, ສະໜອງແນວພັນພືດ, ສັດ ແລະ ຄວບຄຸມການຂະຫຍາຍຖານການຜະລິດກະສິກຳທີ່ບໍ່ສົມເຫດສົມຜົນ, ສູ້ຊົນຜະລິດເຂົ້າໃຫ້ໄດ້ 24,928 ໂຕນ, ພືດສະບຽງອາຫານໃຫ້ໄດ້ 27,500 ໂຕນ, ພືດເປັນສິນຄ້າ 135,130 ໂຕນ, ສົ່ງເສີມການລ້ຽງສັດ ແລະ ຕັ້ງກຸ່ມລ້ຽງສັດແບບຄອບຄົວ, ແບບຄົວເຮືອນ ໃຫ້ໄດ້ 35 ກຸ່ມ. ທ່ານ ສົມພອນ ສາຍສຸວັນ ໃຫ້ຮູ້ຕື່ມວ່າ ໄລຍະ 5 ປີຜ່ານມາ, ເມືອງດາກຈຶງສາມາດສົ່ງອອກສິນຄ້າ, ຜົນຜະລິດກະສິກຳ, ເຄື່ອງປ່າຂອງຫຼົງ ແລະ ອື່ນໆ ໄດ້ທັງໝົດ 123,004 ຕື້ກີບ, ລື່ນແຜນການສາມເທົ່າຕົວ. ໃນນີ້ປີ 2020 ປະຕິບັດໄດ້ 9.05 ຕື້ກີບ, ປີ 2021 ປະຕິບັດໄດ້ 10.90 ຕື້ກີບ, ປີ 2022 ປະຕິບັດໄດ້ 30.2 ຕື້ກີບ, ປີ 2023 ປະຕິບັດໄດ້ 19.97 ຕື້ກີບ ແລະ ປີ 2024 ປະຕິບັດໄດ້ 24.50 ຕື້ກີບ. ສ່ວນການນຳເຂົ້າ 5 ປີ ປະຕິບັດໄດ້ 46.68 ຕື້ກີບ, ສະເລ່ຍ 9.33 ຕື້ກີບ, ທຽບໃສ່ແຜນບໍ່ບັນລຸແຜນ ແມ່ນ 1.1 ຕື້ກີບຕໍ່ປີ. ປັດຈຸບັນນີ້ທາງແຂວງຄຳມ່ວນໄດ້ມີການປູກເຂົ້ານາປີສຳເລັດໄປແລ້ວ 40,587 ເຮັກຕາ ຫຼື ເທົ່າກັບ 43.74 ສ່ວນຮ້ອຍຂອງເນື້ອທີ່ທຳການຜະລິດທັງໝົດ. ໂດຍໃນລະດູການຜະລິດເຂົ້ານາປີ 2025 ນີ້ ທົ່ວແຂວງຄຳມ່ວນແມ່ນມີເນື້ອທີ່ແຜນການປູກເຂົ້ານາລວມທັງໝົດແມ່ນ 92,791 ເຮັກຕາ. ໃນນີ້ຄາດຄະເນຜົນຜະລິດແມ່ນ ຂໍອະໄພ, ໃນນີ້ຄາດຄະເນຜົນຜະລິດແມ່ນ 351,604 ໂຕນ, ຄາດຄະເນແນວປູກແມ່ນ 5,567 ໂຕນ. ໃນນີ້ແຜນການປູກພືດເພື່ອເປັນສະບຽງອາຫານແມ່ນຈຳນວນ 61,189 ເຮັກຕາ, ຄາດຄະເນຜົນຜະລິດແມ່ນ 228,856 ໂຕນ. ແຜນການປູກພືດເພື່ອເປັນສິນຄ້າແມ່ນ 31,602 ເຮັກຕາ, ຄາດຄະເນຜົນຜະລິດແມ່ນ 122,748 ໂຕນ. ເມື່ອສົມທຽບກັບແຜນຂອງການປູກເຂົ້ານາປີແລ້ວຂອງປີນີ້ ເຫັນໄດ້ວ່າ ປີທີ່ຜ່ານມາເຫັນໄດ້ວ່າເນື້ອທີ່ແຜນການ ຂອງປີນີ້ແມ່ນເພີ່ມຂຶ້ນ 1,519 ເຮັກຕາ, ຍ້ອນວ່າຊາວນາໃນແຕ່ລະເມືອງນັ້ນໄດ້ມີການບຸກເບີກເນື້ອທີ່ເພີ່ມຕື່ມ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນວ່າມາຮອດປັດຈຸບັນນີ້ສາມາດປູກເຂົ້າໄດ້ແລ້ວ ກໍຄືນາລວມນີ້ແມ່ນ 40,586 ເຮັກຕາ ຫຼື ເທົ່າກັບ 43.74% ຂອງເນື້ອທີ່ແຜນການທັງໝົດ. ໃນນັ້ນນາຫວ່ານປະຕິບັດໄດ້ 26,047 ເຮັກຕາ ເທົ່າກັບ 28.7% ແລະ ນາດຳແມ່ນປະຕິບັດໄດ້ 14,540 ເຮັກຕາ ເທົ່າກັບ 15.67%. ສ່ວນວ່າການຕົກກ້າມາຮອດປັດຈຸບັນນີ້ແມ່ນໝົດແນວເຂົ້າປູກໄປແລ້ວ 4,965 ຕົ້ນ ຫຼື ເທົ່າກັບ 89.19% ຂອງແນວປູກທັງໝົດ. ສຳລັບທາງເມືອງທີ່ມີເນື້ອທີ່ແຜນການປູກເຂົ້ານາປີຫຼາຍ ແມ່ນເມືອງໜອງບົກ, ເມືອງທ່າແຂກ, ເມືອງມະຫາໄຊ, ເມືອງໄຊບົວທອງ, ເມືອງຫີນບູນ, ເມືອງຍົມມະລາດ ແລະ ເມືອງເຊບັ້ງໄຟ. ການປູກເຂົ້າຂອງຊາວນາໃນແຕ່ລະເຂດຂອງແຂວງຄຳມ່ວນນັ້ນ ສ່ວນຫຼາຍກໍແມ່ນສຸມໃສ່ນາຫວ່ານ ເນື່ອງຈາກວ່າມີຂໍ້ດີຫຼາຍຢ່າງ ເປັນຕົ້ນກໍແມ່ນປະຢັດແຮງງານ, ປະຢັດຕົ້ນທຶນຂອງການຜະລິດ, ລວມໄປເຖິງປະຢັດເວລາ. ສຳລັບການປູກເຂົ້າເນີນສູງ ສຳເລັດເນື້ອທີ່ແມ່ນ 288 ເຮັກຕາ ທີ່ມີຢູ່ສອງເມືອງ ກໍຄືເມືອງບົວລະພາ 136 ເຮັກຕາ, ເມືອງນາກາຍ 152 ເຮັກຕາ. ກອງຕຳຫຼວດຈະລາຈອນ ປກສ ເມືອງວຽງພູຄາ ແຂວງຫຼວງນ້ຳທາ ໄດ້ທຳລາຍອາໄຫຼ່ລົດຈັກທີ່ບໍ່ຖືກຕ້ອງ. ເຊິ່ງກອງຕຳຫຼວດຈະລາຈອນ ປກສ ເມືອງວຽງພູຄາ ແຂວງຫຼວງນ້ຳທາ ໄດ້ທຳລາຍອາໄຫຼ່ລົດຈັກທີ່ບໍ່ຖືກຕ້ອງ ຫຼື ດັດແປງສະພາບເຕັກນິກ, ໂດຍສະເພາະແມ່ນດັດແປງທໍ່ໄອເສຍ ເຮັດໃຫ້ສຽງດັງເກີນຂອບເຂດ ຈຳນວນ 30 ທໍ່, ຢາງ ແລະ ລໍ້ຕີນລົດຈັກຕີນນ້ອຍ ທີ່ບໍ່ໄດ້ມາດຕະຖານ ຈຳນວນຫົກຄູ່, ປ້າຍທະບຽນລົດທີ່ບໍ່ຖືກຕ້ອງ ຈຳນວນ 15 ແຜ່ນ ແລະ ເບາະນັ່ງສາມອັນ. ອາໄຫຼ່ລົດຈັກດັ່ງກ່າວ ເຈົ້າໜ້າທີ່ໄດ້ຍຶດຈາກພາກສ່ວນທີ່ດັດແປງສະພາບເຕັກນິກຂອງລົດ ນັບແຕ່ເດືອນເມສາ ປີ 2025 ມາເຖິງປັດຈຸບັນ. ສ່ວນໃຫຍ່ແມ່ນຍຶດມາຈາກລົດຈັກນັກຮຽນໄວໜຸ່ມ. ສະເພາະເຈົ້າຂອງລົດທີ່ໄດ້ແປງສະພາບລົດ, ເຈົ້າໜ້າທີ່ໄດ້ສຶກສາອົບຮົມ, ກ່າວເຕືອນ ແລະ ສ້າງບົດບັນທຶກ, ພ້ອມທັງແນະນຳໃຫ້ເຂົາເຈົ້ານຳເອົາເຄື່ອງອາໄຫຼ່ທີ່ຖືກຕ້ອງຕາມສະພາບເຕັກນິກຂອງໂຮງງານມາປ່ຽນໃສ່ລົດ, ຈຶ່ງອະນຸຍາດນຳເອົາລົດອອກໄປຊົມໃຊ້ໄດ້. ທ່ານຜູ້ຊົມ, ກຽມພົບຄວາມອະລັງການນາງຂັນໄດ ສະຖານທີ່ທ່ອງທ່ຽວຂອງເມືອງຫີນເຫີບ. ໂຄງການພັດທະນາເຂດຈຸດສຸມການຜະລິດກະສິກຳລ້ຽງສັດຕິດພັນກັບການທ່ອງທ່ຽວ ຖືເປັນໂຄງການໜຶ່ງທີ່ເພີ່ມສີສັນໃຫ້ວົງການທ່ອງທ່ຽວກະສິກຳ, ການສ້າງວຽກເຮັດງານທຳໃຫ້ແກ່ຊຸມຊົນເປັນບໍລິເວນກວ້າງແນ່ນອນ. ທ່ານ ທອງໄລ ຈັນມາວົງ ຜູ້ທີ່ມີທຸລະກິດຫຼັກແມ່ນການກໍ່ສ້າງ ແລະ ຂົວທາງ, ຕອນນີ້ຫັນມາເຮັດວຽກງານທີ່ຕົນເອງໃຝ່ຝັນ ຄືທີ່ເຮົາເຫັນໃນຮູບ. ລາວຊື້ດິນບໍລິເວນກວ້າງ ເຊິ່ງກວມເອົາພູຫົວໂລ້ນຫຼາຍໜ່ວຍ ທີ່ຍັງຄົງມີຄວາມອຸດົມສົມບູນຂອງສາຍນ້ຳຫ້ວຍ ຢູ່ເຂດຊາຍແດນຕໍ່ລະຫວ່າງເມືອງສັງທອງ ແລະ ເມືອງຫີນເຫີບ ແຂວງວຽງຈັນ. ໃຊ້ເຄື່ອງມືກົນຈັກໜັກທີ່ຜູ້ກ່ຽວມີມາເນລະມິດໃຫ້ກາຍເປັນເຂດກະສິກຳ, ເຮັດນາຄັນໄດ, ປູກຜັກປອດສານພິດ, ຕົ້ນໄມ້ກິນໝາກ, ລ້ຽງງົວ, ແບ້, ເປັດ, ໄກ່ ໃນເວລາພຽງ 2 ປີ ແລະ ຄິດວ່າຈະສຳເລັດໃນເວລາອີກບໍ່ພໍເທົ່າໃດປີ, ເຊິ່ງລາວໝັ້ນໃຈວ່າສະຖານທີ່ດັ່ງກ່າວຈະກາຍເປັນອີກທາງເລືອກ, ເປັນແມ່ເຫຼັກທີ່ສຳຄັນຂອງການທ່ອງທ່ຽວເຂດນະຄອນຫຼວງວຽງຈັນ ກໍຄືຂອງພວກເຮົາ. ສຳລັບໂຄງການພັດທະນາຈຸດສຸມການຜະລິດກະສິກຳ, ປູກຝັງ, ລ້ຽງສັດ ຕິດພັນກັບການທ່ອງທ່ຽວແບບອະນຸລັກທຳມະຊາດ ຢູ່ບ້ານນ້ຳໂທມ ເມືອງຫີນເຫີບ ແຂວງວຽງຈັນ ໂດຍບໍລິສັດສົມສະຫວ່າງຟາມເປັນຜູ້ລົງທຶນ, ຄາດຄະເນມູນຄ່າການລົງທຶນທັງໝົດແມ່ນ 1,000 ຕື້ກີບ. ໄລຍະເວລາການກໍ່ສ້າງໂຄງການໃຫ້ສຳເລັດ 7 ປີ ນັບແຕ່ທ້າຍປີ 2019. ມາຮອດປັດຈຸບັນສາມາດປະຕິບັດໄດ້ 40%, ມີມູນຄ່າເທົ່າກັບ 400 ຕື້ກີບ, ໂດຍໄດ້ນຳໃຊ້ເຂົ້າໃນການບຸກເບີກກໍ່ສ້າງເສັ້ນທາງເຂົ້າຫາໂຄງການ ແລະ ພາຍໃນໂຄງການສຳເລັດ ບຸກເບີກຈັດສັນພື້ນທີ່ໄດ້ 1,100 ເຮັກຕາ, ກໍ່ສ້າງອ່າງເກັບນ້ຳຂະໜາດໃຫຍ່ເພື່ອຮັບໃຊ້ການຜະລິດໄດ້ສີ່ອ່າງ, ກໍ່ສ້າງລະບົບຊົນລະປະທານ, ເໝືອງ, ຝາຍ, ກໍ່ສ້າງຄອກລ້ຽງສັດ ເຊັ່ນ ຄອກງົວ, ແບ້, ໝູ ແລະ ຄອກສັດປີກ, ກໍ່ສ້າງອາຄານເຮືອນພັກ, ໂຮງແຮມ, ຈຸດຊົມວິວ ແລະ ຮ້ານອາຫານ, ເຮັດໜອງປາ 18 ໜອງ, ເຮັດນາປູກເຂົ້າສອງລະດູໃນເນື້ອທີ່ 200 ເຮັກຕາ, ຜົນຜະລິດສະເລ່ຍແມ່ນ 1,200 ຕັນຕໍ່ປີ, ປູກຕົ້ນໄມ້ໃຫ້ໝາກ ມີໝາກມ່ວງ, ໝາກພ້າວ ຈຳນວນ 10,000 ຕົ້ນ, ບຸກເບີກຄັງຫຍ້າເພື່ອລ້ຽງສັດຈຳນວນ 60 ເຮັກຕາ, ລ້ຽງງົວຈຳນວນ 500 ໂຕ, ລ້ຽງແບ້ຈຳນວນ 600 ໂຕ. ນອກຈາກນັ້ນຍັງລ້ຽງສັດປີກ ແລະ ສັດນ້ຳອີກຈຳນວນໜຶ່ງ ເພື່ອຮັບໃຊ້ພາຍໃນໂຄງການ. ໂຄງການແມ່ນເພື່ອພັດທະນາທາງດ້ານການຜະລິດກະສິກຳ, ປູກຝັງລ້ຽງສັດ, ຕິດພັນກັບການທ່ອງທ່ຽວແບບອະນຸລັກທຳມະຊາດ, ເພື່ອສ້າງວຽກເຮັດງານທຳໃຫ້ແກ່ປະຊາຊົນຜູ້ທີ່ວ່າງງານ, ຮັບປະກັນສະບຽງອາຫານ ແລະ ຫຼຸດຜ່ອນການນຳເຂົ້າສິນຄ້າກະສິກຳຈາກຕ່າງປະເທດ. ກໍເຊື່ອແນ່ວ່າ ຖ້າວ່າໂຄງການດັ່ງກ່າວນີ້ກໍ່ສ້າງສຳເລັດ ກໍຈະສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ໄປທ່ຽວຊົມສະຖານທີ່ດັ່ງກ່າວນີ້. ເຈົ້າ. ເພາະວ່າຈະເປັນສະຖານທີ່ທ່ອງທ່ຽວທີ່ຕິດພັນກັບເລື່ອງຂອງການປູກການລ້ຽງ ກໍຄືການຜະລິດກະສິກຳເປັນຫຼັກເລີຍ. ເຈົ້າ. ເພິ່ນເລີ່ມມາຕັ້ງແຕ່ປີ 2019 ແລ້ວກໍຕາມເນື້ອໃນຂອງຂ່າວເພິ່ນກໍລະບຸໄວ້ວ່າ ຄາດວ່າຈະໃຫ້ສຳເລັດພາຍໃນເວລາ 7 ປີ. ແມ່ນແລ້ວ. ມາຮອດປີນີ້ກໍແມ່ນດຳເນີນມາຮອດປີທີ 6 ແລ້ວໃດ໋ເນາະ. ແມ່ນ. ເອົ້າ ຄອງຄອຍຕື່ມອີກ ກໍຄາດວ່າຈະບໍ່ໄກເກີນໄປເນາະ. ເຈົ້າ. ມາຕໍ່ກັນທີ່ຂ່າວຈາກທາງແຂວງຈຳປາສັກ ເຊິ່ງໄດ້ຮ່ວມກັບທາງອົງການກາແດງແຫ່ງຊາດລາວ ສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ 14 ມິຖຸນາ. ໃນພິທີ ທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ປະທານກິດຕິມະສັກອົງການກາແດງແຂວງ ກ່າວຕໍ່ພິທີວ່າ ຍາມໃດ ເວລາໃດ ພັກ ລັດຖະບານລາວ ນັບແຕ່ຂັ້ນສູນກາງຮອດທ້ອງຖິ່ນ ກໍໄດ້ໃຫ້ຄວາມສຳຄັນໃນການສົ່ງເສີມການບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ, ເພື່ອຊ່ວຍເຫຼືອຊີວິດຂອງເພື່ອນມະນຸດດ້ວຍກັນ. ສຳລັບຄຳຂວັນຂອງວັນຜູ້ບໍລິຈາກເລືອດໂລກໃນປີນີ້ ໄດ້ຖືກກຳນົດຂຶ້ນຢ່າງມີຄວາມເປັນເອກະພາບໃນທົ່ວທຸກມຸມໂລກ ແລະ ມີຄວາມໝາຍວ່າ 21 ປີແຫ່ງການສະເຫຼີມສະຫຼອງການໃຫ້ ໃຫ້ເລືອດ ໃຫ້ຊີວິດ, ຂອບໃຈຜູ້ບໍລິຈາກເລືອດທຸກທ່ານ. 21st years of celebrating giving. Thank you, blood donors. ການຈັດງານຄັ້ງນີ້ ຈຸດປະສົງເພື່ອສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ 14 ມິຖຸນາ ຮ່ວມກັບປະຊາຄົມໂລກ ໃຫ້ເປັນຂະບວນການຟົດຟື້ນ, ເປັນການສະແດງເຖິງຄວາມຮູ້ບຸນຄຸນ, ຂອບອົກຂອບໃຈແກ່ຜູ້ບໍລິຈາກເລືອດທີ່ໄດ້ຊ່ວຍຊີວິດຂອງຄົນເຈັບ, ເພື່ອປູກຈິດສຳນຶກໃນການໂຄສະນາປຸກລະດົມໃຫ້ສັງຄົມ, ມວນຊົນທົ່ວໄປທຸກຊັ້ນຄົນໃຫ້ປະກອບສ່ວນໃນການບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນໃຫ້ຫຼາຍຂຶ້ນ ແລະ ມີເລືອດສຳຮອງໄວ້ໃນການຕອບສະໜອງແກ່ຄົນເຈັບໃຫ້ພຽງພໍ, ປອດໄພ ແລະ ທັນເວລາ. ໃນນາມຕາງໜ້າຄະນະນຳຂອງແຂວງ ແລະ ໃນນາມປະທານກິດຕິມະສັກອົງການກາແດງແຂວງ ຂໍສະແດງຄວາມຮູ້ບຸນຄຸນມາຍັງທຸກທ່ານທີ່ໄດ້ປະກອບສ່ວນໃນການບໍລິຈາກເລືອດໃນໄລຍະທີ່ຜ່ານມາ ແລະ ຮຽກຮ້ອງໃຫ້ທ່ານຈົ່ງໄດ້ສືບຕໍ່ບໍລິຈາກເລືອດຕື່ມອີກ. ຂໍມອບໝາຍພາລະໜ້າທີ່ອັນສຳຄັນໃຫ້ຄະນະນຳທຸກພາກສ່ວນການຈັດຕັ້ງທີ່ເຂົ້າຮ່ວມ ຈົ່ງໄດ້ພ້ອມພຽງປຸກລະດົມກັນຂົນຂວາຍບໍລິຈາກເລືອດໃຫ້ບັນລຸເປົ້າໝາຍເປັນຂະບວນຟົດຟື້ນ ເພື່ອຊ່ວຍເອົາຊີວິດເພື່ອນມະນຸດດ້ວຍກັນ. ຈາກນັ້ນໃນພິທີ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ກໍມີຄຳເຫັນສຳຄັນ ເນັ້ນໃຫ້ທຸກຄົນທີ່ເຂົ້າຮ່ວມ ເຂົ້າໃຈຄວາມປະຫວັດຄວາມເປັນມາ, ຄວາມສຳຄັນຂອງວັນຜູ້ບໍລິຈາກເລືອດໂລກ ແລະ ປຸກລະດົມໃຫ້ສັງຄົມເຂົ້າຮ່ວມບໍລິຈາກເລືອດເພື່ອມະນຸດສະທຳໃຫ້ຫຼາຍຂຶ້ນ. ນອກຈາກນີ້ ໃນພິທີຍັງໄດ້ມີການອະທິບາຍຄຸນປະໂຫຍດ ແລະ ຄວາມສຳຄັນຂອງເລືອດຕໍ່ຮ່າງກາຍຂອງຄົນເຮົາ. ປັດຈຸບັນໃນໂລກຍັງບໍ່ທັນມີໂຮງງານຜະລິດເລືອດໄດ້, ມີແຕ່ການໃຫ້ຈາກຄົນສູ່ຄົນເທົ່ານັ້ນ. ໃນພິທີກໍໄດ້ມີການສະແດງສິລະປະວັນນະຄະດີ ເຊັ່ນ ລຳສີພັນດອນ, ລະຄອນເວທີ ທີ່ມີເນື້ອໃນສ່ອງແສງເຖິງຜົນດີໃນການບໍລິຈາກເລືອດ ໄປພ້ອມໆກັບການຮັບບໍລິຈາກເລືອດ, ໂດຍມີບຸກຄົນ ແລະ ການຈັດຕັ້ງເຂົ້າຮ່ວມທັງໝົດ 810 ຄົນ, ມີຜູ້ສະໝັກໃຈບໍລິຈາກເລືອດທັງໝົດ 170 ຄົນ, ຍິງ 63 ຄົນ, ສາມາດບໍລິຈາກເລືອດໄດ້ 111 ຄົນ, ຍິງ 35 ຄົນ. ການນຳແຂວງຈຳປາສັກໄດ້ລົງມອບເຄື່ອງຊ່ວຍເຫຼືອໃຫ້ກັບປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມຢູ່ທາງເມືອງຊະນະສົມບູນ. ເຊິ່ງບ້ານຄີລີປະກອບມີຄຸ້ມຄີລີ ແລະ ຄຸ້ມຄຳຢາດ, ລວມມີພົນລະເມືອງທັງໝົດ 1,867 ຄົນ, ມີ 359 ຫຼັງຄາເຮືອນ, ເທົ່າກັບ 392 ຄອບຄົວ, ມີເນື້ອທີ່ທັງໝົດ 756 ເຮັກຕາ. ໃນນັ້ນເນື້ອທີ່ນາປີ 527 ເຮັກຕາ, ເນື້ອທີ່ນາແຊງ 200 ເຮັກຕາ ແລະ ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມເນື້ອທີ່ການຜະລິດເຂົ້ານາປີຂອງພໍ່ແມ່ປະຊາຊົນ ເປັນຕົ້ນເຂົ້ານາຢອດ, ນາຫວ່ານ ໄດ້ຮັບຜົນກະທົບມີ 116 ຄອບຄົວ ເທົ່າກັບ 265.6 ເຮັກຕາ. ເຊິ່ງໄດ້ນຳໃຊ້ແນວພັນເຂົ້າປູກ 26,500 ກິໂລ. ຄອບຄົວຕົກກ້າໄດ້ຮັບຜົນກະທົບມີ 37 ຄອບຄົວ, ນຳໃຊ້ແນວພັນເຂົ້າ 3,984 ກິໂລ ແລະ ບ້ານນາຂາມປະກອບມີຄຸ້ມນາຂາມ ແລະ ຄຸ້ມຕ່າງຫຼາງ, ລວມມີພົນລະເມືອງທັງໝົດ 1,956 ຄົນ, ມີ 262 ຫຼັງຄາເຮືອນ, ເທົ່າກັບ 231 ຄອບຄົວ, ມີເນື້ອທີ່ທັງໝົດ 480.96 ເຮັກຕາ. ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ, ເສັ້ນທາງເຂົ້າອອກເປ່ເພ, ຄວາມຍາວ 400 ແມັດ, ເນື້ອທີ່ນາຫວ່ານ 85 ເຮັກຕາ, ເສຍຫາຍທັງໝົດ, ນຳໃຊ້ແນວພັນເຂົ້າປູກ 8,400 ກິໂລ. ນອກນັ້ນຍັງມີຕະກ້າເສຍຫາຍ, ເຊິ່ງນຳໃຊ້ແນວພັນເຂົ້າປູກ 1,995 ກິໂລ. ສຳລັບເຄື່ອງທີ່ນຳໄປມອບໃຫ້ສອງບ້ານໃນຄັ້ງນີ້ ມີເຂົ້າສານໜຽວ, ໝີ່, ປາກະປ໋ອງ, ນ້ຳດື່ມ, ລວມມູນຄ່າ 87 ລ້ານ 4 ແສນກີບ, ເຊິ່ງໄດ້ຮັບການຊ່ວຍເຫຼືອຈາກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ. ນອກນັ້ນຍັງມີພະແນກກະສິກຳ ແລະ ປ່າໄມ້ແຂວງ ມອບແນວພັນເຂົ້າຈຳນວນ 20 ສອບ, ມູນຄ່າ 4 ລ້ານ 2 ແສນກີບ. ຫ້ອງວ່າການແຂວງມອບເຄື່ອງອຸປະໂພກບໍລິໂພກມູນຄ່າ 3 ລ້ານກີບ. ຊາວໜຸ່ມພະແນກໂຍທາທິການ ແລະ ຂົນສົ່ງແຂວງມອບນ້ຳດື່ມ 10 ແພັກ ມູນຄ່າ 6 ແສນກີບ ແລະ ຊາວໜຸ່ມຂົງເຂດທະນາຄານມອບນ້ຳດື່ມ 20 ແພັກ ແລະ ເງິນສົດລວມມູນຄ່າ 1 ລ້ານ 5 ແສນກີບ. ໂດຍໃຫ້ກຽດກ່າວມອບຂອງທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ແລະ ຮັບໂດຍອົງການປົກຄອງບ້ານ ແລະ ຄອບຄົວພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ. ພ້ອມດຽວກັນນີ້ ທາງແຂວງຈຳປາສັກເອງກໍໄດ້ສະເຫຼີມສະຫຼອງວັນສາທາລະນະສຸກຄົບຮອບ 60 ປີ 18 ມິຖຸນາ 1965 ເຖິງ 18 ມິຖຸນາ 2025. ໃນພິທີ ທ່ານ ດຣ. ບຸນຄຳ ເພັດທານີ ຜູ້ອຳນວຍການວິທະຍາໄລວິທະຍາສາດສຸຂະພາບຈຳປາສັກ ໄດ້ກ່າວລາຍງານສະພາບລວມໂຄງການກວດຄັດກອງພະຍາດ ແລະ ກວດຢ້ຽມຄົນເຈັບຕິດຕຽງໃນ 10 ບ້ານ ເຂດນະຄອນປາກເຊ. ທ່ານ ດຣ. ວຽງສີ ສຸພັກດີ ຫົວໜ້າພະແນກສາທາລະນະສຸກແຂວງ ໄດ້ຜ່ານປະຫວັດຄວາມເປັນມາຂອງວັນແພດລາວ, ເຊິ່ງວັນແພດລາວ ສາທາລະນະສຸກລາວ ເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນອັນລ້ຳຄ່າຂອງແພດໝໍຂະແໜງສາທາລະນະສຸກ, ເປັນວັນສ້າງກິດຈະກຳຕ່າງໆ ເພື່ອລະນຶກເຖິງຜົນງານ ແລະ ການຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດໝໍລາວແຕ່ລະສະໄໝຕໍ່ສູ້ກູ້ຊາດ ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ວັນສາທາລະນະສຸກລາວ ກຳເນີດຂຶ້ນໂດຍຜ່ານຂະບວນການວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງການແພດລາວໃນແຕ່ລະສະໄໝ ແຕ່ດຶກດຳບັນ ແລະ ຕິດພັນກັບການຕໍ່ສູ້ຊາດ. ໃນໄລຍະການສະເຫຼີມສະຫຼອງວັນສາທາລະນະສຸກລາວ ວັນທີ 18 ມິຖຸນາ ຍັງເປັນການປູກຈິດສຳນຶກໃຫ້ແກ່ພະນັກງານແພດໝໍ ພະຍາບານ, ພະນັກງານສາທາລະນະສຸກລາວ ລຸ້ນສືບທອດຮ່ຳຮຽນເອົາແບບຢ່າງອັນດີງາມຂອງແພດໝໍ ແລະ ພະນັກງານສາທາລະນະສຸກຮຸ່ນກ່ອນ ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງໃຫ້ພຽບພ້ອມໄປດ້ວຍຄຸນສົມບັດສິນທຳ ປະຕິວັດຈັນຍາບັນຕໍ່ວິຊາຊີບ ແລະ ຄວາມຊຳນິຊຳນານງານວຽກງານວິຊາສະເພາະ ເພື່ອກາຍເປັນແພດແຫ່ງຊາດ ແລະ ແພດປະຊາຊົນຢ່າງສົມກຽດສັກສີ ແລະ ໃຫ້ກາຍເປັນນັກຮົບເສື້ອຂາວປະຕິວັດຂອງພັກ ເພື່ອລະນຶກເຖິງຜົນງານອັນດີເດັ່ນຂອງອະດີດການນຳສາທາລະນະສຸກ ແພດໝໍ ທີ່ໄດ້ສະຫຼະເລືອດເນື້ອເຫື່ອແຮງເພື່ອປະຊາຊົນ ຈຶ່ງໄດ້ເຕົ້າໂຮມຊຸມນຸມກັນ ແລະ ສະຖານແຫ່ງນີ້ ເພື່ອເປັນການສະເຫຼີມສະຫຼອງວັນສາທາລະນະສຸກລາວ ວັນທີ 18 ມິຖຸນາ ຄົບຮອບ 60 ປີ. ນະໂອກາດແຫ່ງອັນສະຫງ່າລາສີ ຕາງໜ້າຄະນະນຳພະແນກສາທາລະນະສຸກແຂວງ ກໍກ່າວເປີດພິທີສະເຫຼີມສະຫຼອງວັນແພດລາວ ວັນທີ 18 ມິຖຸນາ ຄົບຮອບ 60 ປີ ດັ່ງກ່າວນີ້ ດ້ວຍການສ້າງຂະບວນການກິດຈະກຳກວດກາສຸຂະພາບບໍ່ເສຍຄ່າໃຫ້ແກ່ຜູ້ສູງອາຍຸ ພ້ອມທັງລົງຢ້ຽມຢາມຄົນເຈັບຕິດຕຽງຢູ່ເຮືອນໃນຂອບເຂດເທດສະບານນະຄອນປາກເຊ. ໃນພິທີ, ທ່ານ ບົວທອງ ສຸວັນນະສານ ຄະນະປະຈຳພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ຍັງໄດ້ເປັນກຽດໂອ້ລົມ ແລະ ຮ່ວມກັບຄະນະພະແນກສາທາລະນະສຸກແຂວງ, ວິທະຍາໄລວິທະຍາສາດສຸຂະພາບ ຂຶ້ນຕັດແຖບຜ້າເປີດຂະບວນການສະເຫຼີມສະຫຼອງວັນແພດລາວ ວັນທີ 18 ມິຖຸນາ ຄົບຮອບ 60 ປີ ແລະ ກິດຈະກຳກວດສຸຂະພາບບໍ່ເສຍຄ່າໃຫ້ແກ່ຜູ້ສູງອາຍຸ ປະຈຳປີ 2025 ຢ່າງເປັນທາງການ. ໄປທີ່ພິທີເປີດຫົວບົດສອບເສັງຈົບຊັ້ນ ມ.7 ສົກຮຽນ 2024-2025 ທົ່ວປະເທດຢູ່ທີ່ແຂວງເຊກອງ. ທ່ານ ຄຳໄພ ສິມມະວັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງເຊກອງ ກ່າວວ່າ, ທົ່ວແຂວງເຊກອງມີໂຮງຮຽນມັດທະຍົມສຶກສາທັງໝົດ 49 ແຫ່ງ, ໃນນັ້ນ ຊັ້ນມັດທະຍົມສຶກສາຕອນຕົ້ນມີ 30 ແຫ່ງ, ມັດທະຍົມສຶກສາສົມບູນ 19 ແຫ່ງ, ມສ ສົງ ໜຶ່ງແຫ່ງ. ທົ່ວແຂວງມີແປດສູນສອບເສັງ, ມີຫ້ອງສອບເສັງທັງໝົດ 46 ຫ້ອງ, ມີນັກຮຽນສອບເສັງທັງໝົດ 833 ຄົນ, ຍິງ 427 ຄົນ. ສະເພາະຢູ່ສູນສອບເສັງ ມສ ແຂວງ ມີສາມໂຮງຮຽນເຂົ້າຮ່ວມສອບເສັງຄື ໂຮງຮຽນ ມສ ແຂວງ, ມສ ຊົນເຜົ່າ ແລະ ມສ ສົງ. ມີ 10 ຫ້ອງສອບເສັງ, ມີນັກສອບເສັງທັງໝົດ 188 ຄົນ, ຍິງ 100 ຄົນ. ໂອກາດນີ້ ທ່ານນາງ ສີສະຫງ່າ ແກ້ວດວງດີ ວ່າການປະທານກວດກາພັກລັດແຂວງ ໄດ້ມີຄຳເຫັນສະແດງຄວາມຊົມເຊີຍມາຍັງຄະນະກຳມະການກະກຽມສອບເສັງໃນຄັ້ງນີ້ ແລະ ໄດ້ເນັ້ນໃຫ້ຄູອາຈານເອົາໃຈໃສ່ຕິດຕາມກວດກາການສອບເສັງ, ເອົາໃຈໃສ່ແນະນຳນັກສອບເສັງ ປະຕິບັດຕາມກົດລະບຽບການສອບເສັງຢ່າງເຂັ້ມງວດ, ມີຈັນຍາບັນ, ຈັນຍາທຳໃນການຕິດຕາມກວດກາຫ້ອງສອບເສັງ, ພ້ອມທັງມີການປະສານງານໃຫ້ກົມກ່ຽວ ເພື່ອຮັບປະກັນດ້ານຄວາມປອດໄພຕ່າງໆ. ຈາກນັ້ນກໍໄດ້ມີການເປີດຫົວບົດສອບເສັງຈົບຊັ້ນ ມ.7 ຢ່າງເປັນທາງການ ແລະ ດຳເນີນການສອບເສັງຕາມວາລະທີ່ກຳນົດໄວ້. ທັງໝົດນັ້ນເປັນການນຳສະເໜີຂ່າວເຊົ້າອະລຸນວັນໃໝ່ສຳລັບມື້ນີ້. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດຕອນນີ້ ໂຄສົກທັງສອງພ້ອມດ້ວຍທີມງານຂ່າວ ລາຊົມໄປກ່ອນ. ສະບາຍດີ. ສະບາຍດີ.